ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບບ່າວນ້ອຍໃນມື້ນີ້. ມື້ນີ້ບ່າວນ້ອຍກໍມາທ່ຽວງານບຸນນະມັດສະການພະທາດຫຼວງວຽງຈັນ. ມື້ນີ້ເປັນມື້ທີສາມແລ້ວເນາະ ທີ່ເປີດງານບຸນນະມັດສະການພະທາດຫຼວງວຽງຈັນ. ບັນຍາກາດໃນແຕ່ລະມື້ກໍຄຶກຄື້ນເນາະ ພໍ່ແມ່ພີ່ນ້ອງ. ແລະ ໃນມື້ອື່ນວັນທີ 4 ກໍເປັນມື້ແຫ່ປາສາດເຜິ້ງ ຊຶ່ງຈະມີພາບບັນຍາກາດທີ່ສວຍສົດງົດງາມ ເຕັມໄປດ້ວຍສີສັນຂອງວັດທະນະທຳ. ເອົາເປັນວ່າສຳລັບມື້ນີ້ ບ່າວນ້ອຍຈະພາເລາະເບິ່ງພາບບັນຍາກາດລວມໆ ໃນງານບຸນນະມັດສະການພະທາດຫຼວງວຽງຈັນ ວ່າຍັງມີຄວາມຄຶກຄື້ນຄືກັບມື້ອື່ນໆບໍ່. ໄປຕິດຕາມພ້ອມກັບບ່າວນ້ອຍພ້ອມໆກັນເລີຍເນາະ. ງານບຸນນະມັດສະການພະທາດຫຼວງ ມື້ນີ້ຖືວ່າເປັນມື້ທີສາມເນາະ, ບ່າວນ້ອຍກໍບໍ່ໄດ້ມາສອງມື້. ມື້ນີ້ກໍຖືວ່າໂອກາດດີ ບ່າວນ້ອຍໄດ້ມາເລາະມາຢ້ຽມມາຊົມ. ບ່າວນ້ອຍຈະເກັບເອົາພາບບັນຍາກາດຕ່າງໆ ຂອງງານບຸນນະມັດສະການພະທາດຫຼວງປີນີ້ ຊຶ່ງຈະເຕັມໄປດ້ວຍບັນຍາກາດທີ່ມີຄວາມເບີກບານມ່ວນຊື່ນ, ມີຫຼາຍກິດຈະກຳ, ມີຫຼາຍສີສັນ, ມີການວາງສະແດງສິນຄ້າ ແລະກໍຜູ້ຄົນເນາະ, ຜູ້ຄົນຊາວພຸດ, ຄົນລາວຊາວພຸດ ແລະກໍນັກທ່ອງທ່ຽວຕ່າງປະເທດກໍໃຫ້ຄວາມສົນໃຈ ເດີນທາງມາກາບໄຫວ້ບຸນນະມັດສະການພະທາດຫຼວງຢ່າງຄັບຄາໜາແໜ້ນ ເຕັມພະທາດຫຼວງເນາະ ໃນແຕ່ລະມື້. ເອົາເປັນວ່າເຮົາເຂົ້າໄປທ່ອງທ່ຽວ ຫຼືວ່າຢ້ຽມຊົມທາງດ້ານໃນເລີຍເນາະ. ບັນຍາກາດຕອນນີ້ກໍຢູ່ທາງດ້ານປະຕູໂຂງທາງເຂົ້າ ດ້ານໜ້າພະທາດຫຼວງທາງເບື້ອງທິດຕາເວັນຕົກເນາະ. ຖືວ່າເວລາຕອນນີ້ກໍ 5 ໂມງເນາະ. ມວນຊົນພວມພາກັນຫຼັ່ງໄຫຼມາທ່ອງທ່ຽວບຸນນະມັດສະການພະທາດຫຼວງ. ຖືວ່າເປັນບັນຍາກາດທີ່ວ່າເຢັນສະບາຍເນາະ, ບໍ່ອົບບໍ່ເອົ້າບໍ່ຮ້ອນ. ງານບຸນນະມັດສະການພະທາດຫຼວງຖືວ່າເຕັມນະບໍລິເວນເດີ່ນສະໜາມຫຼວງ. ມື້ນີ້ຖືວ່າເປັນວັນທີສາມແລ້ວເນາະ ພໍ່ແມ່ພີ່ນ້ອງ. ມື້ອື່ນເປັນວັນທີ 4 ຖືວ່າເປັນມື້ແຫ່ປາສາດເຜິ້ງ ແລະ ແລງຂອງມື້ນີ້ຢູ່ທີ່ວັດສີເມືອງກໍມີການແຫ່ປາສາດເຜິ້ງ. ຖືວ່ານັກທ່ອງທ່ຽວສ່ວນຫຼາຍກໍເປັນພໍ່ແມ່ພີ່ນ້ອງຄົນລາວເນາະ ທີ່ວ່າທັງໃກ້ ແລະ ທັງໄກ, ທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ກໍຍັງມີນັກທ່ອງທ່ຽວສາກົນ, ນັກທ່ອງທ່ຽວຕ່າງປະເທດ, ນັກທ່ອງທ່ຽວຈີນ, ນັກທ່ອງທ່ຽວຈາກເພື່ອນບ້ານອາຊີຂອງເຮົາ. ຖືວ່າໃຫ້ຄວາມສຳຄັນຕໍ່ບຸນນະມັດສະການພະທາດຫຼວງ, ມາທ່ຽວມາຊົມ, ມາເຫັນ, ມາສຶກສາ, ມາສຳຜັດກັບວິຖີຊີວິດວັດທະນະທຳອັນດີງາມ. ຖືວ່າບຸນນະມັດສະການພະທາດຫຼວງ ຖືວ່າເປັນງານບຸນປາງໃຫຍ່ຂອງຊາດລາວເຮົາ, ເປັນສູນລວມຈິດໃຈຂອງຊາວພຸດລາວທັງປະເທດ. ຈຸດນີ້ກໍຖືວ່າເປັນໂຊນຂອງການວາງສະແດງສິນຄ້າ ໂອດອບເນາະ. ໂອດອບໝາຍຄວາມວ່າ One District One Product ເນາະ, ໜຶ່ງເມືອງໜຶ່ງຜະລິດຕະພັນ. ສິນຄ້າທີ່ເປັນເອກະລັກຂອງແຕ່ລະເມືອງ ຂອງແຕ່ລະແຂວງ ເພິ່ນກໍໄດ້ນຳມາວາງສະແດງຢູ່ໃນສະຖານທີ່ບຸນພະທາດຫຼວງເນາະ ດ້ານໜ້າສະໜາມຫຼວງ. ຖືວ່າເປັນການໂປຣໂມດສິນຄ້າທີ່ເປັນເອກະລັກຂອງພໍ່ແມ່ພີ່ນ້ອງປະຊາຊົນລາວເນາະ ໃນແຕ່ລະແຂວງ ກໍມາຮ່ວມງານວາງສະແດງ ເພື່ອໃຫ້ນັກທ່ອງທ່ຽວ ພໍ່ແມ່ພີ່ນ້ອງຄົນລາວ ຊາວຕ່າງປະເທດໄດ້ເຫັນເຖິງສິນຄ້າລາວເນາະ, ສິນຄ້າພາຍໃນ ກະມີຄວາມສວຍງາມ ມີຄວາມເປັນເອກະລັກ ສາມາດສົ່ງຂາຍອອກຕ່າງປະເທດໄດ້. ທາງເຂົ້າໂຊນວາງສະແດງສິນຄ້າໂອດອບ ເພິ່ນກະເຮັດເປັນຕິບເຂົ້າໃຫຍ່ເນາະ, ຊຶ່ງປະຊາຊົນສ່ວນຫຼາຍທີ່ມາທ່ຽວງານບຸນນະມັດສະການພະທາດຫຼວງ ກໍຈະເຫັນຕິບເຂົ້າໃຫຍ່ ແລ້ວກໍຖ່າຍຮູບເປັນທີ່ລະນຶກ ດັ່ງທີ່ເຫັນໃນພາບທາງໜ້າ. ນີ້ກໍແມ່ນນັກທ່ອງທ່ຽວຄົນລາວເນາະ ທີ່ວ່າມາທ່ຽວງານບຸນນະມັດສະການພະທາດຫຼວງ, ເພິ່ນກໍຖ່າຍຮູບເປັນທີ່ລະນຶກວ່າຄັ້ງໜຶ່ງນະ ປີໜຶ່ງ ເພິ່ນວ່າໄດ້ມາທ່ຽວພະທາດຫຼວງ. ນີ້ກໍເປັນປ້າຍເນາະ ເພິ່ນວ່າງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ໃນໂຊນວາງສະແດງສິນຄ້າໂອດອບ ເພິ່ນກໍໄດ້ນຳເອົາສິນຄ້າທີ່ເປັນເອກະລັກວັດທະນະທຳ ຮີດຄອງປະເພນີອັນດີງາມຂອງພໍ່ແມ່ພີ່ນ້ອງຄົນລາວບັນດາເຜົ່າເນາະ, ບໍ່ວ່າຈະເປັນເຄື່ອງຫັດຖະກຳທີ່ເຮັດຈາກໄມ້. ສິນຄ້າທີ່ນຳມາວາງສະແດງກໍມີຫຼາກຫຼາຍຂະແໜງການເນາະ, ບໍ່ວ່າຈະເປັນຫັດຖະກຳທີ່ເຮັດຈາກໄມ້, ຫັດຖະກຳທີ່ເຮັດຈາກຜ້າເນາະ, ປະດິດປະດອຍເປັນກະເປົາ ເປັນເຄື່ອງໃຊ້ປະຈຳວັນ. ຫັດຖະກຳໄມ້ປ່ອງເມືອງສັງທອງເນາະ, ຖືວ່າເປັນຫັດຖະກຳເອກະລັກຂອງເມືອງສັງທອງ ນະຄອນຫຼວງວຽງຈັນ. ວ່ານັກທ່ອງທ່ຽວກໍໃຫ້ຄວາມສົນໃຈເນາະ ທີ່ວ່າເປັນສີໄມ້ລາຍມື ເປັນຜະລິດຕະພັນຂອງຄົນລາວ. ຖືວ່າແຕ່ລະຊິ້ນແຕ່ລະຜົນງານ ຖືວ່າມີຄວາມສວຍງາມເນາະ ພໍ່ແມ່ພີ່ນ້ອງ, ບໍ່ວ່າຈະເປັນກະບຸງກະຕ່າ ກະຕິບເຂົ້າ ກະຕ່າຂັນໝາກ ກະໄດ້ຮັບຄວາມສົນໃຈ, ມີລວດລິງ ລວດລາຍທີ່ເປັນເອກະລັກ ແລະ ຈົບງາມ. ອັນນີ້ກໍເປັນຕິບເຂົ້າຈາກສີໄມ້ລາຍມືຂອງພໍ່ແມ່ພີ່ນ້ອງເນາະ. ຕິບເຂົ້າໃສ່ເຂົ້າໜຽວກໍຖືວ່າເປັນເອກະລັກຢ່າງໜຶ່ງຂອງຄົນລາວເຮົາ. ນີ້ຕ່າງປະເທດເພິ່ນກໍໃຫ້ຄວາມສົນໃຈ. ນອກຈາກໄມ້ກໍມີຫວາຍເນາະ, ຫວາຍເພິ່ນກໍມາປະດິດປະດອຍເປັນພາເຂົ້າພາໂຕກ. ກໍເປັນສິນຄ້າຜ້າຄາມເນາະ, ເປັນຜ້າຄາມ ຖືວ່າສວຍງາມຢ່າງໜຶ່ງ. ໂຕນີ້ກໍເປັນປະເພດຜ້າສິ້ນເນາະ ພໍ່ແມ່ພີ່ນ້ອງ, ມີລວດລາຍສວຍງາມຫຼາຍຢ່າງ. ກະເປົາທີ່ເຮັດຈາກຫວາຍຫຼາຍຢ່າງເນາະ, ແລ້ວກໍຜ້າແພຂອງໄທເອກະລັກ ເປັນສິນຄ້າເອກະລັກຂອງນະຄອນຫຼວງ. ນອກຈາກການວາງສະແດງສິນຄ້າທີ່ເປັນເອກະລັກ ຫຼືວ່າ ODOP ເນາະ ຫຼືວ່າ One District One Product ຂອງລາວແລ້ວ ກະໃນງານບຸນນະມັດສະການພະທາດຫຼວງ ເພິ່ນກໍຍັງມີບັນດາບູດທີ່ວ່າຈາກເພື່ອນບ້ານເນາະ ເຊັ່ນເປັນບູດການທ່ອງທ່ຽວມາເລເຊຍ ເພິ່ນວ່າ. ດ້ານໜ້າຂອງບ່າວນ້ອຍກໍເປັນການທ່ອງທ່ຽວມາເລເຊຍເນາະ. ດ້ານໜ້ານີ້ກໍເປັນບໍລິສັດທາງລົດໄຟລາວຈີນຈຳກັດ ເພິ່ນກໍໄດ້ມາຮ່ວມວາງສະແດງໃນປີນີ້ ຊຶ່ງວາງສະແດງຜົນງານກ່ຽວກັບລົດໄຟຄວາມໄວສູງລາວຈີນ. ລົດໄຟຄວາມໄວສູງເນາະ ລົດໄຟລາວຈີນ ຖືວ່າເປັນໂສມໜ້າໃໝ່ໃຫ້ກັບລາວ ທີ່ບົ່ງບອກເຖິງຄວາມທັນສະໄໝ ຄວາມຈະເລີນກ້າວໜ້າຂອງລາວ. ນີ້ກໍເປັນໂຊນວາງສະແດງຮູບພາບກ່ຽວກັບພະທາດຫຼວງເນາະ ຕັ້ງແຕ່ອະດີດຈົນຮອດປັດຈຸບັນ. ພາບບາງພາບກໍຖືວ່າຫາເບິ່ງຫາຊົມໄດ້ຍາກ. ເອົາເປັນວ່າບ່າວນ້ອຍຈະພາເຂົ້າໄປເລາະເບິ່ງແຕ່ລະຮູບພາບເລີຍເນາະ. ການວາງສະແດງຮູບພາບກ່ຽວກັບພະທາດຫຼວງ ຊຶ່ງໃນຫໍວາງສະແດງແຫ່ງນີ້ກໍຖືວ່າເກືອບ 60-70 ພາບພຸ້ນແຫຼະ ພໍ່ແມ່ພີ່ນ້ອງ ທີ່ຫາເບິ່ງຫາຊົມໄດ້ຍາກ. ເປັນພາບນັບຕັ້ງແຕ່ອະດີດຈົນຮອດປັດຈຸບັນ ຜ່ານຫຼາຍຍຸກຫຼາຍສະໄໝ ຜ່ານການເວລາ. ເພິ່ນກໍມີເນື້ອໃນກ່ຽວກັບພະທາດຫຼວງ ຊຶ່ງລະບຸໄວ້ວ່າ ພະທາດຫຼວງ ປູຊະນີຍະສະຖານອັນເກົ່າແກ່ ເປັນມໍລະດົກທາງວັດທະນະທຳປະຫວັດສາດຂອງຊາດ ເປັນພະທາດທີ່ມີຄວາມສວຍສົດງົດງາມລືຊື່ໃນສະໄໝກ່ອນ ກໍຄືໃນປັດຈຸບັນ ສ້າງຂຶ້ນດ້ວຍນາຍຊ່າງບູຮານທີ່ມີສີມືອັນພິເສດ ມີຄຸນຄ່າທາງດ້ານປະຫວັດສາດ, ສິລະປະ, ວັດທະນະທຳອັນສູງ, ທັງເປັນສະຖາປັດຕະຍະກຳສິນຂອງອານາຈັກລາວລ້ານຊ້າງທີ່ຈະເລີນຮຸ່ງເຮືອງ ຊຶ່ງບໍ່ມີພະທາດລູກໃດງາມເໝືອນ ເພິ່ນວ່າ. ທີ່ຕັ້ງຂອງພະທາດຫຼວງ, ພະທາດຫຼວງມີເນື້ອທີ່ທັງໝົດ 8,418 ຕາແມັດ, ພະທາດມີຄວາມສູງ 45 ແມັດ. ພາບນີ້ກໍກ່ຽວກັບ ພາບກ່ຽວກັບການກໍ່ສ້າງພະທາດຫຼວງໃນສະໄໝພະເຈົ້າໄຊຍະເສດຖາທິລາດ, ຊຶ່ງພະອົງໄດ້ນຳພາພໍ່ແມ່ປະຊາຊົນຊາວເມືອງວຽງຈັນກໍ່ສ້າງພະທາດຫຼວງນີ້ຂຶ້ນມາ, ຊຶ່ງຢູ່ໃນລະຫວ່າງປີ, ຄ.ສ. 1566. ຢູ່ທາງດ້ານໜ້າຂອງບ່າວນ້ອຍກໍຄືພາບຮູບແຕ້ມເນາະ ໂດຍ ເລີປາປັອກ ນັກສະຖາປະນິກຊາວຝຣັ່ງ ຊຶ່ງເປັນນັກແຕ້ມ ເປັນພາບຂາວດຳ. ອັນນີ້ກໍເປັນພາບພະທາດຫຼວງທີ່ຖືກທຳລາຍໃນລະຫວ່າງປີ 1873 ຊຶ່ງຍອດຂອງພະທາດກໍຖືກພັງທະລາຍລົງ ເຫຼືອພຽງແຕ່ສ່ວນກາງ. ນີ້ກໍຄືບັນດາແມ່ໆເນາະ ເພິ່ນກໍມາຢ້ຽມຊົມເບິ່ງຮູບພາບເກົ່າຫາເບິ່ງຍາກ. ໂດຍ ສະບາຍດີແມ່ ສະບາຍດີ. ມານຳກັນຈັກຄົນນີ້ ມາທ່ຽວນີ້? ມາສີ່ຄົນ. ມາສີ່ຄົນເນາະ. ມາແຕ່ບ້ານໃດລະແມ່? ນີ້ໃກ້ໆ ໜອງສັງທອງ. ອໍ ກໍບໍ່ໄດ້ໄກເນາະ ໃກ້ໆເນາະ. ໂດຍ ເລາະໃສແດ່ບຸນທາດຫຼວງນີ້? ໄຫວ້ພະທາດແລ້ວ. ໄຫວ້ພະທາດ ໄຫວ້ແລ້ວເນາະ. ໂດຍ ເອົາ ຂອບໃຈຫຼາຍໆ. ນີ້ຄືພະທາດຫຼວງສະໄໝຝຣັ່ງ ເພິ່ນວ່າປີ 1990 ຫາປີ 1912 ເພິ່ນວ່າສະໄໝຝຣັ່ງ. ຜູ້ອອກແບບແມ່ນເຮນຣີ ເພິ່ນວ່າເຮນຣີ ປາກມັງເຈ ຄົນຝຣັ່ງ ເພິ່ນວ່າ. ເຈາະມາເຄິ່ງ ບໍ່ງາມປານໃດເນາະ ເພິ່ນປັບປຸງໃໝ່. ວ່າຮູບພາບຕົວນີ້ກໍເປັນ ສ່ວນຍອດແມ່ນການອອກແບບຂອງຝຣັ່ງ ຈະເບິ່ງແລ້ວບໍ່ຄ່ອຍຄືສິລະປະລາວປານໃດ ເປັນສິລະປະປະສົມ. ນີ້ກໍຄືບັນດາແມ່ຕູ້ເນາະ ເພິ່ນກໍມາເລາະເບິ່ງພະທາດຫຼວງຕັ້ງແຕ່ອະດີດເນາະ ເພິ່ນວ່າເບິ່ງໄປເບິ່ງມາກໍຄິດຮອດບັນຍາກາດຕອນເປັນສາວ ເພິ່ນວ່າ ຕອນຍັງເປັນເດັກເປັນສາວ ເພິ່ນວ່າ. ນີ້ກະອາດຊິແມ່ນເນາະ ນີ້ກະຄ້າຍໆ ບ່າວນ້ອຍວ່າຄ້າຍໆຄືສາມສາວນີ້ ສາມສາວໃນຮູບພາບ ແມ່ນບໍ່? ນີ້ຄືໄລຍະປີ 1930 ຫາປີ 1935 ຖືວ່າພະທາດຫຼວງໄດ້ຮັບການປັບປຸງຂຶ້ນມາໃໝ່. ຖືວ່າຫຼາຍໆຮູບພາບກໍຫາເບິ່ງຫາຊົມໄດ້ຍາກເນາະ ກ່ຽວກັບພະທາດຫຼວງວຽງຈັນ ພໍ່ແມ່ພີ່ນ້ອງ. ພິເສດເນາະ ເວລາເດີນທາງມາທ່ຽວພະທາດຫຼວງວຽງຈັນ ກໍສາມາດເຂົ້າມາຢ້ຽມມາຊົມໄດ້ເນາະ ຊຶ່ງຢູ່ທາງດ້ານກາງສະໜາມຫຼວງ. ທາງຄະນະກຳມະການເພິ່ນກໍລວບລວມມາວາງສະແດງ ເພື່ອໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ ລວມທັງນັກທ່ອງທ່ຽວໄດ້ເຫັນປະຫວັດຄວາມເປັນມາອັນຍາວນານຂອງພະທາດຫຼວງ ຜ່ານຍຸກຜ່ານສະໄໝ ໃນຫຼາຍໆສະໄໝເນາະ ທັງສະໄໝທີ່ຖືກທຳລາຍ ແລະ ສະໄໝທີ່ໄດ້ຮັບການບູລະນະສ້າງສາເປັນແຕ່ລະໄລຍະໄລຍະ. ເອົາ ບ່າວນ້ອຍຈະເລາະໄປໃນຫຼາຍຈຸດໆອີກເນາະ ເພື່ອໃຫ້ທ່ານຜູ້ເບິ່ງຜູ້ຊົມ FC ຂອງບ່າວນ້ອຍໄດ້ເຫັນບັນຍາກາດລວມໆໃນງານບຸນນະມັດສະການພະທາດຫຼວງວຽງຈັນ ຊຶ່ງມື້ນີ້ກໍຖືວ່າເປັນມື້ທີສາມແລ້ວເນາະ ພໍ່ແມ່ພີ່ນ້ອງ. ຍັງອີກພຽງສອງມື້ກໍຈະເປັນສິ້ນສຸດວາລະງານບຸນນະມັດສະການພະທາດຫຼວງແລ້ວ. ໃນວັນທີ 4 ກໍຈະມີກິດຈະກຳທີ່ສຳຄັນ ກໍຄືແຫ່ຜາສາດເຜິ້ງເນາະ ພໍ່ແມ່ພີ່ນ້ອງ. ຖືວ່າເປັນງານວັດທະນະທຳປະເພນີອັນດີງາມ ຊຶ່ງເຮົາຈະໄດ້ເຫັນວິຖີຊີວິດວັດທະນະທຳອັນດີງາມຂອງພໍ່ແມ່ປະຊາຊົນລາວ ທີ່ບັນພະບຸລຸດປົກປັກຮັກສາມາໃຫ້ລຸ້ນລູກລຸ້ນຫຼານໄດ້ສືບທອດຈົນເທົ່າປັດຈຸບັນ. ສຳລັບວັນທີ 5 ເປັນມື້ສຸດທ້າຍ ມື້ຂຶ້ນ 15 ຄ່ຳ ຊ່ວງເຊົ້າ ຕອນເຊົ້າ ກໍຈະມີພິທີໃສ່ບາດທີ່ເດີ່ນພະທາດຫຼວງເນາະ ພໍ່ແມ່ພີ່ນ້ອງ. ພາກບ່າຍກໍຈະມີກິລາພື້ນເມືອງ ກິລາຕີຄີ ຊຶ່ງເປັນກິລາທີ່ຫາເບິ່ງໄດ້ຍາກ ທີ່ວ່າຍັງຖືກປົກປັກຮັກສາໄວ້ໃຫ້ລູກໃຫ້ຫຼານເຮົາ ແລ້ວກໍຍັງຮັກສາມາຮອດປັດຈຸບັນ. ພາກຄ່ຳກໍຈະມີພິທີໄຫວ້ພະຮັບສິນວຽນທຽນ ແລະກໍຈູດພຸສະເຫຼີມສະຫຼອງງານບຸນນະມັດສະການພະທາດຫຼວງ ຊຶ່ງການຈູດພຸສະເຫຼີມສະຫຼອງກໍຈະຈູດໃນທຸກໆປີເນາະ ມີບັ້ງໄຟລ້ານ ບັ້ງໄຟອີເຕີ ຊຶ່ງກະເປັນຮີດຄອງປະເພນີວັດທະນະທຳອັນດີງາມ ທີ່ວ່າຍັງຫາເບິ່ງຫາຊົມທີ່ພະທາດຫຼວງວຽງຈັນ. ນີ້ກໍຖືວ່າເປັນຊຸດວັດທະນະທຳປະເພນີການນຸ່ງຖືຂອງເອື້ອຍນ້ອງແມ່ຍິງເນາະ ເພິ່ນກໍໄດ້ມາວາງສະແດງເປັນປະເພດຜ້າໄໝ ຜ້າບ່ຽງ ຜ້າສິ້ນ. ບຸນນະມັດສະການພະທາດຫຼວງປີນີ້ກໍຖືວ່າມີບັນດາຕາງໜ້າແຕ່ລະແຂວງເນາະ ທີ່ໄດ້ນຳເອົາສິນຄ້າທີ່ເປັນເອກະລັກ ບໍ່ວ່າຈະເປັນເຄື່ອງນຸ່ງຫົ່ມຂອງບັນດາເຜົ່າ ຫຼືວ່າທີ່ເປັນເອກະລັກໃນທ້ອງຖິ່ນ ແລະ ບ່າວນ້ອຍຢູ່ນີ້ກໍຢູ່ບູດຂອງສະຫວັນນະເຂດເນາະ ຊຶ່ງທາງດ້ານໜ້າຂອງບ່າວນ້ອຍກໍແມ່ນເຈົ້າຂອງຮ້ານເພິ່ນເນາະ ຊຶ່ງເປັນຕົວແທນມາຈາກແຂວງສະຫວັນນະເຂດ. ສະບາຍດີ. ໂດຍ ສະບາຍດີ ຍິນດີ ຕ້ອນຮັບເດີ. ໂດຍ ຈາກເຮົາມາຈາກບູດແຂວງສະຫວັນບໍ່? ແມ່ນ. ຕົວແທນຈາກແຂວງສະຫວັນເນາະ. ແມ່ນ ມາໃນນາມ ຕາງໜ້າ ຕາງໜ້າຂອງແຂວງກະໂດຍ ພະແນກອຸດສາຫະກຳການຄ້າແຂວງເພິ່ນ ອໍ ເພິ່ນສົ່ງມາເນາະ. ໂດຍ ເຮົາເອົາຫຍັງມາວາງສະແດງຮ່ວມໃນງານບຸນນະມັດສະການພະທາດຫຼວງ? ສ່ວນຫຼາຍຫັ້ນ ຄູ່ປີຄູ່ເອມາຢູ່ແລ້ວທຸກປີ ແຕ່ປີນີ້ກະຖືວ່ານຳຜ້າພື້ນເມືອງ ໂດຍສະເພາະກະເປັນຜ້າບ່ຽງ ເປັນຜ້າບ່ຽງ ຫຼາຍໆເມືອງເນາະ ບໍ່ວ່າຈະເປັນມີວິລະແດ່ ມີເຊໂປນແດ່ ມີອາດສະພອນແດ່ ແລະກະທັງເມືອງພີນ ທີ່ເອົາມາວາງ ໂດຍສະເພາະ ເປັນຂອງທ້ອງຖິ່ນເນາະ ເອກະລັກແຕ່ລະເມືອງ. ໂຕນີ້ເປັນໂຕຕຳໄໝ ແຕ່ໂຕນີ້ເປັນເກົ່າບູຮານ. ອໍ ຜ້າເກົ່າບູຮານ. ແມ່ນ ໂຕນີ້ເປັນເກົ່າບູຮານ ແລະກະໂດຍສະເພາະກະສິ້ນ ສິ້ນນີ້ກະຈະເປັນມີໄໝມ່ອນບູຮານແດ່. ໄໝມ່ອນບູຮານ. ຕຳໄໝແດ່ ແລະກະສຳຄັນກະຄືຢູ່ດ້ານລຸ່ມເປັນມາຈາກເມືອງນອງ. ອໍ ເມືອງນອງ ຖືວ່າລວດລາຍເປັນເອກະລັກເລີຍເນາະ. ເອກະລັກລວດລາຍສີສັນສວຍງາມ. ອໍ ແຕ່ຖ້າຂຶ້ນມາກະຈະເປັນເກົ່າແກ່ບູຮານ ກະອາດຈະເປັນລາວ ແລະກະຜູ້ໄທ ແລະກະມີທັງບລູນຳ. ຖືວ່າຫຼາກຫຼາຍເນາະ ຫຼາກຫຼາຍສີສັນ ຫຼາກຫຼາຍຊົນເຜົ່າເນາະ. ໂດຍ ໂດຍ ຫຼາກຫຼາຍຊົນເຜົ່າ ແລະກະຖືວ່າເຮົາເອົາມາກະມີຫຼາຍ ເພາະວ່າສະຫວັນນະເຂດມີຢູ່ເກົ້າເຜົ່າ ແຕ່ ມີເກົ້າເຜົ່າ ໃນເກົ້າເຜົ່ານີ້ເຮົາກະອາດຈະບໍ່ໄດ້ເອົາມາຄົບ ແຕ່ວ່າມັນຕ້ອງມີຄົບໝົດ ບໍ່ວ່າຈະບາງຢ່າງມີແພ ບາງຢ່າງມີສິ້ນ ບາງຢ່າງມີຜ້າຕຸ້ມ ແລະກະບາງຢ່າງມີເສື້ອ ກະຄືເສື້ອມັງກອນເນາະ ຄືຢູ່ ກະຄືມາຈາກເມືອງນອງ ແລະກະມາຈາກວິລະ ກະຄືຜ້າຜູໄທ. ອໍ ເຈົ້າ ເອົາ ຂອບໃຈນຳຫຼາຍໆ. ໂດຍ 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 ໂດຍ. ເອົາ ບ່າວນ້ອຍກະຈະເລາະໄປຫຼາຍໆບູດເນາະ. ນີ້ກະຖືວ່າເປັນຫັດຖະກຳ ຫັດຖະກຳທີ່ເຮັດຈາກໄມ້ຢ່າງໜຶ່ງເນາະ. ສະບາຍດີ ມາຈາກແຂວງໃດເນາະ ພາກສ່ວນໃດ? ແຂວງວຽງຈັນ ບ້ານນາຍາງ ບ້ານນາຍາງ ແຂວງວຽງຈັນ. ຜະລິດຕະພັນຂອງເຮົາເປັນປະເພດໃດທີ່ວ່າມາວາງສະແດງວາງໂຊນີ້? ເຮັດໄມ້ປ່ອງ. ເປັນປະເພດຫັດຖະກຳໄມ້ປ່ອງ. ມີຫວາຍນະ ມີຫວາຍນຳບໍ່? ເຈົ້າ ມີຫວາຍ. ອໍ ໂຕນີ້ເຮົາຜະລິດຈັ່ງໃດ ເປັນກຸ່ມບໍ່ ຫຼືວ່າຮັບເອົາຂອງປະຊາຊົນມາ? ຜະລິດເປັນກຸ່ມແດ່ເນາະ. ເປັນກຸ່ມແດ່ເນາະ. ອໍ ມີປະຊາຊົນມີວຽກເຮັດງານທຳ. ອໍ ແບບ ຍ້າຍເຂົາເຈົ້າ ມີວຽກງານທຳກໍຊື້ເປັນອຸປະກອນລົງໄປ. ມີຫວາຍ ມີໄມ້ເນາະ. ມີແຕ່ເຂົາເຈົ້າຜະລິດໃຫ້ເຮົາ ແລ້ວມາເຂົ້າກຸ່ມເນາະ. ແລ້ວເຂົາເຈົ້າເຮັດໃຫ້. ບຸນທາດຫຼວງນີ້ເຮົາມາຮ່ວມທຸກປີບໍ່? ເອົາມາວາງສະແດງທຸກປີເນາະ. ຈາກບ້ານນາຍາງ ແຂວງວຽງຈັນເນາະ ພໍ່ແມ່ພີ່ນ້ອງກໍມາຈັບຈ່າຍຊື້ຂາຍ ຫຼືວ່າເລືອກເອົາສິນຄ້າຂອງເພິ່ນເນາະ ເປັນສິນຄ້າຫັດຖະກຳຈາກໄມ້ ເພິ່ນວ່າ ໄມ້ປ່ອງບໍ່ ຫຼືໄມ້ຫຍັງ? ໄມ້ປ່ອງ ແລ້ວກໍຫວາຍເນາະ ພໍ່ແມ່ພີ່ນ້ອງ. ເອົາ ຂອບໃຈນຳຫຼາຍໆ. ເອົາ ບ່າວນ້ອຍກໍມາຮ້ານຂອງແຈ່ວປາບຳຫົວພັນເນາະ ຖືວ່າເປັນເອກະລັກເນາະ ທີ່ວ່າຢືນດ້ານໜ້າຂອງບ່າວນ້ອຍກໍແມ່ນກຸ້ງຕ້ອງລອງ ເພິ່ນວ່າໄອ້ກຸ້ງເນາະ. ຢ່າລືມຊື້ເມືອເຮືອນເດີ. ເພິ່ນກໍໄດ້ມາຮ່ວມງານວາງສະແດງຢູ່ພະທາດຫຼວງປີນີ້ ແຈ່ວປາບຳກຸ້ງຕ້ອງລອງ ຖືວ່າລູກຄ້າຫຼາຍຢູ່ມື້ນີ້ເພິ່ນວ່າ. ແຊບເຮັງ ແຊບເຮັງເດີແມ່ເດີ. ເຊີນຊີມເລີຍເດີ ແຈ່ວປາບຳເດີ. ແຈ່ວປາບຳເພິ່ນວ່າ. ຊີມແລ້ວຢ່າລືມເດີ ຄົນລະປ່ອງເດີ ຕິດເມືອເຮືອນເດີ. ແມ່ເອົາຈັກປ່ອງແມ່? ບັນຍາກາດຄັກເລີຍເນາະ. ໄອ້ກຸ້ງເນາະ ໄອ້ກຸ້ງແຈ່ວປາບຳກຸ້ງຕ້ອງລອງ ເດີ. ຄົນຫຸ້ມເຕັມ. ເຈົ້າຊຳເໜືອນີ້ມີແຕ່ຜູ້ຂາວໆເວີຍ. ຄືວ່າ FC ເພິ່ນເນາະ. ຢູ່ນີ້ມັນໄປເສຍອາວຸດແລ້ວ ແຈ່ວປາບຳມາເອງຊີ້ນະ. FC ເພິ່ນຫຼາຍ ເບົາ. ເນາະ ເພິ່ນກໍມີແຈ່ວໃຫ້ຊີມເນາະ. ໂອ້ຍ ເພິ່ນມີເຂົ້າໜຽວນຳ ພໍ່ແມ່ພີ່ນ້ອງ ທັງໝາກເຂືອ ໝາກ ແມ່ນ ຖົ່ວ ເພິ່ນວ່າ. ເດີ ຕອນນີ້ກຳລັງຊິບ່າຍແຈ່ວແລ້ວເດີ. ເອົາ ເຮັດຄຳໃຫຍ່ໆ ເຮັດຄຳໃຫຍ່ໆ. ເອົາ ໂອ້ຍ ແຊບຫຼາຍ ແຊບຫຼາຍ. ເອົາ ຊີມແລ້ວກໍບອກລົດຊາດໜ້ອຍແດ່. ໂອ້ຍເນາະ ຈະມາເປັນນ້ຳລາຍເຫຼືອຍແທ້ນີ້. ບ່າວນ້ອຍກໍມາອີກໜຶ່ງ ຄືກຸ່ມຫັດຖະກຳ ຕຳຫູກ ແລະກະທໍໄໝເນາະ ຂອງຊົນເຜົ່າເໝີຍດັ້ງເດີມ ຢູ່ແຂວງບໍລິຄຳໄຊ. ຕອນນີ້ບ່າວນ້ອຍຈະຍ່າງເຂົ້າໄປທາງດ້ານໃນພະທາດຫຼວງເນາະ. ຖືວ່າຕອນນີ້ບ່າວນ້ອຍກໍຢູ່ໂຊນດ້ານໜ້າ ຊຶ່ງຫຼັງຈາກເລາະຢ້ຽມຊົມບູດວາງສະແດງສິນຄ້າ, ສິນຄ້າໂອດອບ, ສິນຄ້າທີ່ເປັນເອກະລັກຂອງແຕ່ລະແຂວງ ແຕ່ລະທ້ອງຖິ່ນແຫຼະເນາະ, ບ່າວນ້ອຍກໍຈະຍ່າງເຂົ້າມາທີ່ເຂດກົມມະລຽນພະທາດຫຼວງ. ຊຶ່ງມື້ນີ້ຖືວ່າເປັນມື້ທີສາມເນາະ, ຜູ້ຄົນກໍຈະຫຼາຍຂຶ້ນເນາະ, ຫຼາຍຂຶ້ນແຕ່ລະມື້ ແລະ ມື້ສຸດທ້າຍກໍຈະຫຼາຍອີ່ຫຼີ. ນີ້ກໍແມ່ນລົດຂອງການນຳເນາະ, ເພິ່ນກໍໄດ້ມາຢ້ຽມຢາມກາບໄຫວ້. ແມ່ນເນາະ. ຂຶ້ນມາບ່ອນທາງເດີນຜ່ານໃຫຍ່ໆພີ້ນະ, ບ່ອນເດີນໃຫຍ່ໆພີ້ນະ. ໂດຍ ຂໍກາບອາລາທະນານິມົນພະອາຈານສົມສີ ສິລິມົງຄົນ ໃນຮອງປະທານ ອບສ ເມືອງຈັນທະບູລີ ຈະໄດ້ມາຖວາຍສຽງຂໍ ສະບາຍດີ. ຂາຍອັນເທົ່າໃດນີ້? ຮະ? ອັນ 25 ພັນ. ມາແຕ່ໃສແຫຼະ? ບ້ານຫົວຂົວ. ອໍ ມາຂາຍທຸກມື້ບໍ່? ໂອ້ ໃຜແຫຼະນີ້? ມາກັບນ້ອງ. ມື້ນີ້ໄດ້ຂາຍແລ້ວບໍ່? ອໍ ແຕ່ເຮົາມາຂາຍທຸກມື້. ແຕ່ລະມື້ເຮົາຫາບເລາະຂາຍແມ່ນບໍ່? ອັນໜຶ່ງ 25 ມາຈາກບ້ານຫົວຂົວ. ຂອບໃຈນຳຫຼາຍໆ. ສະບາຍດີ. ສະບາຍດີລູກ. ອັນແມ່ມາແຕ່ໃສແມ່? ໂອ້ ແມ່ຢູ່ເມືອງນ້ອຍ ຊຽງດາ. ໂອ້ ຢູ່ເມືອງນ້ອຍ ຊຽງດາ. ໂດຍ ໂດຍ. ອັນບຸນທາດຫຼວງປີນີ້ມາເລາະຈັກມື້ແລ້ວ? ຫາກະມາມື້ນີ້ແຫຼະ. ຫາກະມາມື້ນີ້. ໄດ້ເລາະໃສແດ່ ໄດ້ທ່ຽວໃສແດ່ໃນທາດຫຼວງ? ໄດ້ອ້ອມໝົດແລ້ວ. ພະທາດຫຼວງກໍໄດ້ເຂົ້າກາບໄຫວ້ແລ້ວບໍ່? ແລ້ວ ແລ້ວ. ອໍ ຕອນນີ້ຈະເດີນທາງໄປໃສລະນີ້? ຊິກັບບ້ານແລ້ວ. ຊິກັບແລ້ວເນາະ. ໂດຍ. ໂອ້ ໄດ້ຫຍັງແດ່ຂອງຕ້ອນ? ຫຼາຍຢ່າງ ຫຼາຍຢ່າງເນາະ. ເປັນຖົງ. ໂອ້ ເປັນຖົງ. ມາທ່ຽວກັບໃຜມື້ນີ້? ມາກັບອັນພໍ່ຕູ້. ໂອ້ ມາກັບທີ່ຮັກເນາະ. ທີ່ຮັກ. ອໍ ເຈົ້າ ເອົາ ຂອບໃຈນຳຫຼາຍໆເດີແມ່ເດີ. ຂອບໃຈຫຼາຍໆ ໂຊກດີເດີປີໃໝ່. ເຈົ້າ ເຈົ້າ ເຊັ່ນດຽວກັນເດີແມ່ເດີ ຢູ່ດີມີແຮງ. ໂດຍ. ເຮັດໃຫ້ງາມຢູ່ດອກ. ຫາກະມາເຊົ້າ. ຫາກະມາຂອງເຊົ້ານີ້ ມານຳກັນຈັກຄົນ ມາທ່ຽວບຸນທາດຫຼວງປີນີ້? ເດັກນ້ອຍສອງ ຜູ້ໃຫຍ່ກະສີ່. ເດັກນ້ອຍສອງ ຜູ້ໃຫຍ່ສີ່ ໄປໃສແຫຼະ? ເພິ່ນກໍຂາຍອັນນີ້ຄືກັນບໍ່? ໂດຍ. ຫຼືວ່າໄປເລາະ? ຍ່າງເລາະຕາມ. ອໍ ຍ່າງເລາະ. ມີແຕ່ເຈົ້າບໍ່ຂາຍສາດ? ໂດຍ. ອັນນີ້ເຮົາເອີ້ນວ່າສາດບໍ່? ສາດເຕີຍ. ສາດເຕີຍ. ເຮັດເອງບໍ່ ຫຼືວ່າຮັບເຂົາເຈົ້າມາຂາຍ? ໄປຮັບ. ຮັບເຂົາມາຂາຍ. ຮັບເຂົາມາລາຄາເທົ່າໃດ? ຂາຍນະ. ບໍ່ ເຮົາໄປຮັບເຂົາເຈົ້າມາລາຄາເທົ່າໃດ ແລ້ວເຮົາມາຂາຍຄື 80? 50. ໂອ້ 50 ເຮົາຈະໄດ້ກຳໄລຢູ່ 30 ເນາະ. ກັນໂຕໜ້າຫັ້ນກະຜືນໜຶ່ງ 70. ອໍ ຜືນໜຶ່ງ 70. ເຮົາເອົາມາຂາຍຈັກຜືນມື້ນີ້? ມີຫຼາຍບໍ່ ຫຼືວ່າມີແຕ່ເທົ່ານີ້? ຍັງຢູ່ 20 ປາຍ. ຍັງຢູ່ນອກພຸ້ນຫວາ? ວັດໜອງບອນ. ເຮົາຢູ່ວັດໜອງບອນດ້ານໜ້າເນາະ ພໍ່ແມ່ພີ່ນ້ອງ. ເພິ່ນຂາຍຜືນໜຶ່ງ 80 ເພິ່ນວ່າ ເປັນສາດໃບເຕີຍເນາະ ມາແຕ່ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງ. ດີ ໂດຍ ແມ່ເດີນທາງມາແຕ່ໃສ? ແມ່ຢູ່ນະຄອນຫຼວງວຽງຈັນ. ຢູ່ນະຄອນຫຼວງ ບ້ານໃດແມ່? ຢູ່ບ້ານທ່າພະລານໄຊ. ທ່າພະລານໄຊເນາະ. ທ່າພະລານໄຊຂຶ້ນກັບເມືອງຫຍັງເກາະ? ເມືອງສີສັດຕະນາກ. ໂອ້ ເມືອງສີສັດຕະນາກ. ມື້ນີ້ມາທ່ຽວບຸນທາດຫຼວງຈັກຄັ້ງແລ້ວປີນີ້? ປີນີ້ຫາກະມາເທື່ອ ຫາກະມາມື້ນີ້ຫວາ? ໄດ້ທ່ຽວເລາະຈຸດໃດແດ່ບໍ່? ຫາກະທ່ຽວຢູ່ຕອນສະພານ. ອໍ ຫຼາຍຈຸດຢູ່ເນາະ. ທາດຫຼວງເຂົ້າແລ້ວບໍ່? ເຂົ້າກາບໄຫວ້ແລ້ວບໍ່ ທາດຫຼວງ? ຍັງ ກຳລັງຊິເຂົ້າເນາະ. ແລ້ວຈຶ່ງຊິເຂົ້າ. ເອົາ ມານຳກັນຈັກຄົນມື້ນີ້? ມາສາມຄົນ. ສາມຄົນ ອໍ ເຈົ້າ ຂອບໃຈນຳຫຼາຍເດີແມ່ເດີ. ບັນຍາກາດຖືວ່າຜູ້ຄົນກຳລັງທະຍອຍມາທ່ຽວບຸນເນາະ. ຕິດຕາມດ້ວຍໃຈບຸນສັດທາຂອງແມ່ອອກມະນີວັນ ໄຊສົມບັດ. ຜູ້ຄົນກຳລັງຫຼາຍຂຶ້ນ ຫຼາຍຂຶ້ນເນາະ ພໍ່ແມ່ພີ່ນ້ອງ. ນັກທ່ອງທ່ຽວຕ່າງປະເທດກໍມີເນາະ ກໍມາທ່ຽວບຸນນະມັດສະການພະທາດຫຼວງຄືກັນ. ອັນນີ້ກໍມີຄະນະ ເພິ່ນກຳລັງຈະມາແຫ່ປາສາດເຜິ້ງ. ອອກລິດສົມພາຂອງນາງຈິດດາພອນ ກໍແມ່ອອກມະນີວັນ ຂຸນສຳລານ ພ້ອມດ້ວຍຄອບຄົວມາຈາກບ້ານວຽງຈະເລີນ ໄກບໍ່ໄກ ພໍໄກບິນຮອດ ເຈົ້າພາບສັດທາລູກເດດບຸນບາລະມີຂອງອົງພະທາດຫຼານປະທຳນີ້ ຈົ່ງໄດ້ດົນບັນດານປະທານພອນ ໃຫ້ແກ່ເຈົ້າພາບສັດທາທີ່ໄດ້ຮ່ວມອະນຸໂມທະນາ ໃນເນື່ອງໃນໂອກາດບຸນຂອງປີນີ້. ເນາະ ຕອນນີ້ບ່າວນ້ອຍກໍເຂົ້າມາດ້ານໃນກົມມະລຽນພະທາດຫຼວງເນາະ ພໍ່ແມ່ພີ່ນ້ອງ. ກໍຖືວ່າມີພໍ່ແມ່ພີ່ນ້ອງເຂົ້າມາວຽນທຽນອ້ອມຮອບກົມມະລຽນພະທາດຫຼວງ ເດີ່ນພະທາດຫຼວງເປັນເວລາສາມຮອບ ຊຶ່ງກໍມີຈຳນວນຫຼາຍຂຶ້ນ ຫຼາຍຄະນະ ຫຼາຍຂະບວນ. ນີ້ກໍຄືປາສາດເຜິ້ງເນາະ ມາແຫ່. ມື້ອື່ນວັນທີ 4 ຖືວ່າເປັນມື້ແຫ່ປາສາດເຜິ້ງເນາະ ແລະມື້ນີ້ແລງວັນທີ 3 ກໍມີຫຼາຍຄະນະຫຼາຍຂະບວນໄດ້ມາແຫ່ປາສາດເຜິ້ງກ່ອນເນາະ. ເພາະວ່າການແຫ່ປາສາດເຜິ້ງບໍ່ໝາຍຄວາມວ່າຈະຕ້ອງແຫ່ໃນມື້ອື່ນແຕ່ເທົ່ານັ້ນ ພຽງແຕ່ວ່າຄະນະໃດຂະບວນໃດຖືວ່າມີຄວາມພ້ອມແລ້ວ ອີງໃສ່ເງື່ອນໄຂ ແລ້ວກໍສາມາດມາແຫ່ກ່ອນເນາະ. ທ່ານຂວັນໃຈ ຈິນທະວົງ ມາຈາກບ້ານສົມຫວັງໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມອະນຸໂມທະນາບຸນ 100,000 ກີບ ຕິດຕາມດ້ວຍແຮງຈິດແຮງໃຈ ນະຄອນຫຼວງວຽງຈັນ ຮ່ວມອະນຸໂມທະນາບໍລິຈາກເປັນຈຳນວນປັດໄຈ 100,000 ກີບ ມາຈາກບ້ານທາດຫຼວງກາງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍຮ່ວມອະນຸໂມທະນານ້ອມຖວາຍບູຊາ ກໍຖືວ່າຄົບອົງປະກອບໃນການທຳບຸນຂອງຍາດໂຍມ. ຕິດຕາມດ້ວຍໃຈບຸນສັດທາຂອງແມ່ບຸດສະດີ ບ້ານທາດຫຼວງກາງ ບ້ານເຈົ້າພາບສັດທາລູກພະທາດຫຼານປະຄຳນີ້ ກໍໄດ້ຮ່ວມອະນຸໂມທະນານ້ອມຖວາຍບໍລິຈາກນຳພໍ່ແມ່ຄູບາອາຈານໃນກຳມະການການນີ້ ເປັນຈຳນວນປັດໄຈຢູ່ 100,000 ກີບ ຕິດຕາມດ້ວຍໃຈບຸນແຫ່ງສັດທາຂອງຄອບຄົວພໍ່ຂວັນ ຫວັງໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ນ້ອມຖວາຍຕົ້ນກາລະເມີກສາມຕົ້ນ ເປັນຈຳນວນປັດໄຈ. ະທາດໃນປີນີ້ ເປັນໄປນຳປັດໄຈຢູ່ 300,000 ກີບ ສາທຸ ອະນຸໂມທະນາບຸນຂອບໃຈເດີ ມີຊັບລ່ຳລວຍ ລ່ຳລວຍ ຕິດຕາມດ້ວຍສາຍບຸນສັດທາ ມາຈາກບ້ານໜອງແຕ່ງເໜືອ ສີໂຄດຕະບອງ ນະຄອນຫຼວງວຽງຈັນ ຮ່ວມອະນຸໂມທະນາ 50,000 ກີບ ບໍ່ໄດ້ຂາດ 100,000 ກີບ ສາທຸ ທ່ານຜູ້ຊົມ FC ທຸກຜູ້ທຸກຄົນ ກໍຄືຊິໄດ້ເຫັນພາບບັນຍາກາດໃນງານບຸນນະມັດສະການພະທາດຫຼວງຂອງມື້ວັນທີ 3 ທີ່ບ່າວນ້ອຍເກັບພາບບັນຍາກາດລວມໆມາໃຫ້ເບິ່ງເນາະທ່ານຜູ້ຊົມ. ມາຮອດນີ້ເວລາຂອງບ່າວນ້ອຍກໍໝົດລົງແລ້ວເນາະ ພໍ່ແມ່ພີ່ນ້ອງ. ມື້ອື່ນຖືວ່າເປັນພາບບັນຍາກາດການແຫ່ປາສາດເຜິ້ງ ຊຶ່ງຈະເລີ່ມຕັ້ງແຕ່ຕອນເຊົ້າເນາະ ພໍ່ແມ່ພີ່ນ້ອງ ເປັນຕົ້ນໄປ. ງານບຸນນະມັດສະການ ຖືວ່າຈັດຂຶ້ນມາຕັ້ງແຕ່ວັນທີ 1 ແລະ ຈະດຳເນີນໄປເຖິງວັນທີ 5 ພະຈິກ ເປັນເວລາ 5 ມື້ 5 ຄືນ ຊຶ່ງມີຫຼາຍກິດຈະກຳທີ່ສະແດງໃຫ້ເຫັນທາງຮີດຄອງປະເພນີວັດທະນະທຳອັນດີງາມ. ທ້າຍສຸດນີ້ ບ່າວນ້ອຍກໍຂໍອວຍໄຊໃຫ້ພອນ FC ພໍ່ແມ່ພີ່ນ້ອງລາວ ພໍ່ແມ່ພີ່ນ້ອງໄທ ແລະ ພໍ່ແມ່ພີ່ນ້ອງລາວທີ່ຢູ່ອາໄສຢູ່ຕ່າງປະເທດ ເຫັນພາບບັນຍາກາດບຸນນະມັດສະການພະທາດຫຼວງ ກໍຄືຈະຄົງຄິດຮອດບ້ານເກີດເມືອງນອນ. ແຕ່ເຖິງປີນີ້ຈະມາທ່ຽວມາຫຼິ້ນບຸນນະມັດສະການພະທາດຫຼວງບໍ່ທັນກໍຕາມ ແຕ່ປີໜ້າກໍສາມາດເດີນທາງມາໄດ້ເນາະ. ບຸນນະມັດສະການພະທາດຫຼວງວຽງຈັນກໍຈັດຂຶ້ນໃນເດືອນ 12 ເພັງ ນັບຕັ້ງແຕ່ມື້ 9 ຄ່ຳຈົນເຖິງມື້ 15 ຄ່ຳ ຊຶ່ງຈະຕົກຢູ່ລະຫວ່າງທ້າຍເດືອນຕຸລາເຖິງຕົ້ນເດືອນພະຈິກຂອງທຸກໆປີເນາະ ພໍ່ແມ່ພີ່ນ້ອງ. ໂອກາດ FC ທີ່ຮັບຊົມຄລິບຂອງບ່າວນ້ອຍໃນມື້ນີ້ ບ່າວນ້ອຍກໍຂໍອວຍໄຊໃຫ້ພອນ ຂໍໃຫ້ທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ມີຄວາມສຸກຄວາມຈະເລີນ ສຸຂະພາບເຂັ້ມແຂງ ການຄ້າຂາຍກໍໄດ້ມີຜົນກຳໄລ ການດຳເນີນທຸລະກິດມີຜົນກຳໄລ ເງິນຄຳໄຫຼມາເທມາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພອນໃດປະເສີດ ພອນໃດອັນລ້ຳເລີດ ຂໍຈົ່ງເກີດມີແກ່ທ່ານ. ພົບກັນໃໝ່ກັບບ່າວນ້ອຍໃນ EP ຕໍ່ໄປ. ສຳລັບມື້ນີ້ສະບາຍດີ ບາຍບາຍ.